ສະບາຍດີທຸກຄົນ, ມາ ມື້ນີ້ຊິພາທຸກຄົນມາຣີວິວການຂັບລົດໄປກຸງເທບເອງເນາະ ດ້ວຍມັດແຕງ ແຕງ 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 ມັດແຕງຂອງເຮົາລຸ້ນນີ້ເດີ ຊິພາທຸກຄົນໄປຮອດກຸງເທບເນາະ ມະຫານະຄອນ. ໄປ ໄປຊົມໄປຮັບເບິ່ງນຳກັນ ເຮົາຊິໃຊ້ເວລາຢູ່ຈັກຊົ່ວໂມງ ແລ້ວກະນ້ຳມັນເບິດຈັກຖັງ. ເວົ້າແລ້ວກະໄປເນາະ. ຫຼັງຈາກເຮົາໄດ້ຕຽມລົດຕຽມລາງໄປແລ້ວ ເຮົາກະເຂົ້າຂ້າມດ່ານ ແລະ ດ່ານຂ້າມເນາະ ສະຫວັນນະເຂດ ແລ້ວຫຼັງຈາກເຮົາກະປຶບໄປຮອດມຸກດາຫານ ຂ້າມດ່ານມຸກດາຫານ ແລ້ວກະຈ້ຳພາສປອດ ລົດພາສປອດຄົນ ແລ້ວກະແລ່ນເຂົ້າໄປໃນຕົວເມືອງ ຜ່ານຕົວເມືອງ ແລ້ວກະຜ່ານຈາກມຸກດາຫານໄປຮອດຊ່ອງເຂົາຂາດ ໃຊ້ເວລາຢູ່ 30 ນາທີເດີ້ທຸກຄົນ ໃນການຂັບຂີ່ລົດເນາະ. ເຮົາກະຊິຈອດລົດແວະຖ່າຍຮູບກລັບກອບແກັບເນາະ ເບິ່ງຊົມວິວທຳມະຊາດສວຍງາມຂອງຊ່ອງເຂົາຂາດ. ວິວນີ້ຫຼັກຮ້ອຍຫຼັກລ້ານເລີຍທຸກຄົນ. ທຸກຄົນທີ່ຂັບລົດຜ່ານເສັ້ນທາງນີ້ແມ່ນຈະຕ້ອງອົດໃຈບໍ່ໄຫວໃນການທີ່ຈະມາຈອດແວະພັກຖ່າຍຮູບຖ່າຍຮອຍເນາະ. ພໍໄດ້ຮູບສົມໃຈແລ້ວເຮົາກະຂັບລົດໄປຕໍ່ ແລ້ວບາດນີ້ມາຮອດພັກລົດອີກເນາະ ຮອບໜຶ່ງທຸກຄົນ ພັກລົດເຂົ້າຫ້ອງນອກຫ້ອງນ້ຳແລ້ວເນາະ ພັກຄົນພັກລົດ ເຮົາກະເດີນທາງໄປຕໍ່. ຫຼັງຈາກເມື່ອຍໄປແລ້ວເນາະ ທັງຄົນທັງລົດແລ້ວ ເຮົາກະຊິແວະພັກປ້ຳອີກ ເຂົ້າຫ້ອງນ້ຳເນາະ ເພື່ອໃຫ້ທັງຄົນທັງລົດໄດ້ພັກ ເພື່ອແວະເຕີມພະລັງທັງຄົນທັງລົດເນາະ. ແວະປ້ຳແລ້ວລຽບຮ້ອຍ ເຂົ້າຫ້ອງນອກຫ້ອງນ້ຳ ຫຼັງຈາກນັ້ນເຮົາກະເດີນທາງໄປຕໍ່ເນາະ ຜ່ານ ເຂົາເອີ້ນວ່າລຳຕະຄອງເນາະ ຂອງລຳຕະຄອງຂອງໂຄລາດ ຫຼື ນະຄອນລາຊະສີມາເນາະ. ຫຼັງຈາກນັ້ນເຮົາກະແວະປ້ຳເຂົ້າຫ້ອງນ້ຳອີກທຸກຄົນ ເພື່ອພັກຄົນພັກລົດເນາະ ເພື່ອໃຫ້ລົດເຮົາໄດ້ພັກຜ່ອນ. ຫຼັງຈາກນັ້ນເຮົາກະເດີນທາງໄປຕໍ່ເຂົ້າສູ່ກຸງເທບມະຫານະຄອນ. ເຮົາກະຈະຜ່ານຫຼາຍເສັ້ນທາງ ຫຼາຍຈັງຫວັດເນາະທຸກຄົນ. ອັນນີ້ກະຈະເປັນໂທເວ ໄຮເວຂອງບ້ານເພິ່ນນັ້ນແຫຼະ ແຕ່ວ່າເຮົາກະຂັບຜ່ານໄປໄລຍະໜຶ່ງ ໄລຍະສອງ ແລ້ວກະເອົາຜ່ານເສັ້ນນັ້ນເສັ້ນນີ້ ໂທເວ ໄຮເວ ກະວ່າກັນໄປເນາະທຸກຄົນ. ແລ້ວກະເຂົ້າໄປຮອດສູ່ຕົວເມືອງ ລົດກະຊິເລີ່ມຫຼາຍແລ້ວບາດນີ້ ກຸງເທບມະຫານະຄອນເນາະ ຕິດໄຟດອກໄຟແດງ ກະຜ່ານໃນຊ່ວງລະຫວ່າງທີ່ເພິ່ນກຳລັງກໍ່ສ້າງທາງກະມີເນາະ ໃນຊ່ວງທີ່ເພິ່ນກຳລັງກໍ່ສ້າງຖະໜົນຫົນທາງ ພື້ນຖານໂຄງລ່າງບ້ານເມືອງຂອງເພິ່ນແຫຼະເນາະ. ບາງຈຸດບາງບ່ອນກະຊິມີບ່ອນສວຍສົດງົດງາມ ເຮົາກະໄດ້ຂັບລົດໄປນຳ ຊົມທິວທັດທຳມະຊາດຂອງບ້ານເພິ່ນເມືອງເພິ່ນໄປນຳເນາະ ໃນການຂັບລົດໄປເອງ. ຄັ້ງນີ້ເຮົາກໍຊິໃຊ້ເວລາເດີນທາງຈາກມຸກດາຫານສູ່ກຸງເທບມະຫານະຄອນ ກໍເປັນເວລາ 9 ຊົ່ວໂມງ 10 ຊົ່ວໂມງເນາະທຸກຄົນ ລວມທັງເວລາພັກລົດ ແລະ ຫຼັງຈາກເຮົາກໍມາຮອດເຮືອນເຖິງຊານດ້ວຍຄວາມສະຫວັດດີພາບ ໃສ່ນ້ຳມັນຢູ່ຖັງໜຶ່ງທຸກຄົນ. ຂອບໃຈ.